ສຸກສຳບາຍດີ ສຸຂີຈະເລີນພອນ. ມື້ນີ້ກໍໄດ້ມາຫຼິ້ນບ້ານເນາະ ມາແວ່ເລາະເບິ່ງປ່າຊ້າ ເລາະເບິ່ງປ່າຊ້າບ້ານນ້ອງໃສ. ບໍລິເວນນີ້ເປັນປ່າຊ້າເດັກນ້ອຍ ປ່າຊ້າຜີເດັກນ້ອຍແຖວນີ້. ນີ້ລົງໄປລຸ່ມພຸ້ນກໍແມ່ນໝົດ ເປັນປ່າຊ້າຜີເດັກນ້ອຍ. ທາງເທິງນີ້ກໍຈະເປັນປ່າຊ້າຜູ້ໃຫຍ່ເນາະ ທາງພີ້ ທາງພີ້ເປັນປ່າຊ້າເຂົາຈູດ. ທາງນີ້ຝັງ ທາງນີ້ ທາງພຸ້ນຈະເປັນຝັງຄືກັນ ແຕ່ປ່າຊ້າຜູ້ໃຫຍ່. ອັນນີ້ກໍພາສັງກະລີນັ້ນເພິ່ນເນາະ ໄປເລາະເບິ່ງປ່າຊ້າ ເພິ່ນວ່າ. ອັນນີ້ແຫຼະຄືປ່າຊ້າແລ້ວນີ້ ປ່າຊ້າບ້ານນ້ອງໃສແລ້ວນີ້. ນີ້ ດຽວຊິພາໄປເບິ່ງບ່ອນທີ່ເຂົາຝັງເນາະ ຝັງສົບຄົນຕາຍ ຫຼືວ່າຫຼຸມຝັງສົບ ບ່ອນຄົນຕາຍ ຄົນທີ່ຖືກລົດຊົນຢູ່ໄທເນາະ. ຂີ່ລົດຊາເລັ້ງເດ້ ລົດຊົນກໍເປັນໝູ່ຂອງຄູບາເອງເນາະ ຮຽນນຳກັນເດ້ແຕ່ກີ້. ເພິ່ນໄປເຮັດວຽກຢູ່ໄທ ຖືກລົດຊົນ ຫຼືວ່າຖືກລົດຕຳເນາະ ຕາຍ. ໂອ້ຍ ທາງໄວ້ ໄປ ມັນຫົກໄດ໋ຢູ່ໃນ ພຸ້ນ ອອກທາງພຸ້ນເດີ. ມີບໍ່ເຕີຍປານີ້? ແມ່ນບໍ່ໄດ້ນີ້ ແມ່ນບໍ່ໄດ້ທາງພີ້ເດ້. ບໍລິເວນປ່າຊ້າມັນໄດ້ນີ້ເດ້ ດິນປ່າຊ້າເດ້ນີ້ ຈະວ່າຈັກເຮັກຕາ ຈະວ່າກວ້າງໄດ໋ປ່າຊ້າບ້ານນີ້. ປ່າຊ້າ ມາເລາະເບິ່ງປ່າຊ້າ. ບາງຄົນຢ້ານປ່າຊ້າ ຢ້ານເຮັດຫຍັງ? ເຕີຍປາບໍ່ມີເນາະ ຢາເຕີຍປາ. ນີ້ ເບິ່ງບ່ອນເພິ່ນຝັງນີ້ ນີ້ກໍເປັນເດັກນ້ອຍຕາຍນີ້ ຝັງອຶບໄວ້ ຄັນເຮົາບໍ່ອຶບໄວ້ນີ້ ໝາຈະຂວັດກິນ. ເຫັນບໍ່ ມັນກໍຝັງ ຝັງໄດ້ແທ້ນີ້. ນີ້ ມັນເປັນຝັງເລີຍນີ້ ຫຼຸມ ເປັນຫຼຸມຝັງສົບເນາະ. ອັນນີ້ຄືຊິແມ່ນໝູ່ຄູບາຕົວນີ້ ຊື່ພານະ ເຂົາຕາຍຢູ່ໄທເດ້ ເຂົາເອົາມາແຕ່ໄທ. ຕົວນີ້ຢ້ານແມ່ນຕົວນີ້ເນາະ ມີດພ້າມີໝົດນີ້ ໝໍ້ແຫກແຕກກະໂປະ ຫຼຸມ ເປັນຫຼຸມຝັງສົບເນາະ. ນີ້ ຕົວນີ້ຫັ້ນ ຈັກເປັນຂອງໃຜຕົວນີ້ ຫຼືເປັນຂອງອັນນັ້ນບໍ່ ພໍ່ຄວນບໍ່ເນາະ. ເປັນຫຼຸມຝັງສົບ ແມ່ນໝົດບໍລິເວນແຖວນີ້ ເປັນຫຼຸມຝັງສົບໝົດນະ. ນີ້ຫັ້ນບັກພາຕົວນີ້ເນາະ ເປັນໝູ່ຄູບາເອງຕົວນີ້. ຕົວນີ້ຈະແມ່ນລູກລາວຕົວນີ້ ຢູ່ໃກ້ກັນເດ້. ເສຍຊີວິດມາແຕ່ໄທເດ້. ນີ້ເປັນຫຼຸມຝັງສົບ. ຂຶ້ນມາທາງພີ້ ອັນນີ້ກໍແມ່ນແຫຼະ ຈູດເລີຍ ຕົວນີ້ແມ່ນແຫຼະ ເຫັນບໍ່? ຈູດອັນນີ້ ເປັນຫຼຸມຝັງສົບ ແຕ່ຈູດບັດນີ້ ໄປຈູດເອົາ. ນີ້ກໍແມ່ນນີ້ ມັນຈູດອັນນີ້. ພຸ້ນ ແມ່ຄູບາຢູ່ພຸ້ນ ເທິງ. ຫຼຸມຝັງສົບ ເປັນຫຼຸມຝັງສົບແລ້ວນີ້ ແມ່ນໝົດບໍລິເວນນີ້ ຄົນຕາຍແມ່ນນ້ອຍໆ. ແຖວນີ້ແມ່ນໝົດນະ ແຖວນີ້ນີ້ ຈົນມີບ່ອນວ່າງເລີຍ ເບິ່ງພຸ້ນ ນີ້ ນີ້ກໍຊື່ມາຫຍັງນີ້ ທ້າວສົມບູນ. ນີ້ກໍເປັນຫຼຸມຝັງສົບເນາະ. ແມ່ນໝົດບໍລິເວນນີ້ ຈົນບໍ່ວ່າງນະ ແບບເຂົາບໍ່ຢາກ ບໍ່ທາງຫັ້ນນະ ບໍ່ໄດ້ແປໄຫຼໃສ່ເລີຍເດ້. ທາງບ້ານເຮົາທາງແມ່ນບໍ່? ໂດຍ. ອັນນີ້ສັບກັນເລີຍເທື່ອກັນ ນີ້ກໍແມ່ນເດ້ນີ້ ເກົ່າແລ້ວເດ້. ແລະ ຕົ້ນນີ້ເປັນຢາດີກະເພາະແລ້ວ ຕົ້ນນີ້ນີ້ ຕົ້ນໝາກຫຼອດນີ້ ເປັນຕົ້ນຢາດີກະເພາະ ຕັດໄປຟານຕາກແຫ້ງແມ່ນ. ເປັນປ່າຊ້າ ນີ້ໃໝ່ໆ ນີ້ເພິ່ນຈູດໃໝ່ໆ ນີ້ ເຫັນບໍ່? ເປັນຫຼຸມຝັງສົບປ່າຊ້າໃໝ່ໆ ເພິ່ນຈູດ ສຽມບັກໃຫຍ່ ເບິ່ງສຽມນີ້ ສຽມຈົກ. ອັນນີ້ຄືຊິພໍ່ໃຫຍ່ນັ້ນແຫຼະ ພໍ່ໃຫຍ່ບຸນໂຮມຫັ້ນແຫຼະ. ເມື່ອແຕ່ເທື່ອເຫັນລາວຕະຫຼອດເລີຍ ມາຫຼິ້ນນຳເລີຍ ບໍ່ຮູ້ວ່າເພິ່ນຊິເສຍໄວປານນີ້. ໄປບໍ່? ຍັງມີເດ້ ພາຍໃນພຸ້ນເດ້. ພໍແລ້ວ ເອົາຂຶ້ນເລີຍເດ້. ເອົາຂຶ້ນໜ້າທົ່ງນີ້ເລີຍ. ໄປ ອອກໄກຫັ້ນແຫຼະ ຍັງບໍ່ຖືກເດ້ຫັ້ນ ບໍ່ຖືກດອກທົ່ງນາ ບໍ່ຖືກ. ມັນຮົກເດ້ ບໍ່ໄດ້ມາດົນແລ້ວນີ້. ຈະວ່າໃກ້ນາທົ່ງນັ້ນ ສັງກະລີເພິ່ນໄປຫາຮາກຢາໄດ໋ນີ້ ກໍເລີຍພາໄປເລາະປ່າຊ້າ. ຕອນແລງ ຕອນແລງພໍອັນນັ້ນນອນຫຼັບຢູ່ບໍ່ຕອນແລງ? ຈະເອບໍ່ຈັກ ເລາະປ່າຊ້າ. ຫຼວງພໍ່ຄູນໄດ້ແລ້ວ. ເພິ່ນຖືຫຼວງພໍ່ຄູນເນາະ ເພິ່ນກໍເລີຍບໍ່ຢ້ານ. ນີ້ແຫຼະປ່າຊ້າໃນບໍລິເວນນີ້ ມັນນ້ອຍໆ ໃຫຍ່ ກວ້າງ. ປະມານ 7 ເຮັກຕາເອົາແຫຼະ ມາໄດ້ປະມານຫັ້ນ. ນີ້ເດ້ ແຕ່ຂະແມງໃຫຍ່ ເຫັນບໍ່? ໂອ້ ນັ້ນນະ ກໍບໍ່ໄດ້ໃຫຍ່ປານໃດ. ກໍບໍ່ໄດ້ໃຫຍ່ປານໃດ ກໍຊ່ຳນີ້ແຫຼະ. ຈະຫາໃສ່ໃຫຍ່ຊ່ຳນີ້ ຂະແມກ ພຸ້ນຕົວໃຫຍ່ ພຸ້ນ ເຫັນບໍ່? ໂອ້ ນັ້ນ ຂຸນແຜນ ຂຸນແຜນ ສຳເລັດ. ແຕ່ກີ້ທາງເກົ່າຢູ່ນີ້ ນີ້ ທາງເກົ່າ ທາງພຸ້ນເປື້ອນລະໄປນີ້. ໃຊ່ທາງເກົ່າ ນີ້ ໄປອອກຫັ້ນ ເຮັດໃໝ່ນີ້ ທາງໃໝ່ ເຮັດໃໝ່ທາງ ທີ່ກໍຢູ່ໃນພຸ້ນ ທາງເກົ່າຢູ່ໃນພຸ້ນ. ຄລິບນີ້ຂໍຈົບພຽງເທົ່ານີ້ເນາະ ພາຍາດໂຍມເບິ່ງປ່າຊ້າ ປ່າຊ້າຝັງ ຫຼືວ່າຫຼຸມຝັງສົບ ວິຖີແບບຊົນນະບົດ ສປປ ລາວເນາະ. ຄລິບນີ້ຂໍຈົບພຽງເທົ່ານີ້. ສຸກສະບາຍດີ ສຸຂີຈະເລີນພອນ.